ຄືຫົວມັນປ່າເດີທຸກຄົນເດີ ບໍ່ແມ່ນເຄືອໄມ້ນີ້ ເຫັນບໍ່? ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ວັນນີ້ເຮົາຈະພາທຸກຄົນເຂົ້າມາປ່າກັນ ເຮົາມາຕາມຫາມັນປ່າ ຫຼືວ່າມາຂຸດມັນປ່າເນາະ. ຄືຕ້ອງບອກເລີຍວ່າມັນປ່າເນາະ ມັນຈະເປັນພືດຊະນິດໜຶ່ງໃນເມື່ອກ່ອນເນາະ ເວລາອົດຢາກ ເວລາບໍ່ມີເຂົ້າກິນແມ່ນຫຍັງເນາະ ຫຼືວ່າຊ່ວງທີ່ສົງຄາມຝຣັ່ງເສດບໍເນາະ ລຸ້ນປູ່ລຸ້ນຍ່າເຮົາກໍເຄີຍຂຸດມັນປ່າຕົວນັ້ນມາປະທັງຊີວິດເນາະ. ວັນນີ້ເຮົາຈະມາຕາມລ່າກັນ ບໍ່ແມ່ນຕາມລ່າ ມາຕາມຫາຂຸດມັນປ່າກັບອາມ່າ ແລ້ວກໍພີ່ສາວອີກຄົນເນາະ. ເຮົາຊິມາຂຸດ ແລ້ວກໍໄປຕົ້ມກິນທຸກຄົນເດີ ຈະເປັນຈັ່ງໃດນັ້ນ ຕ້ອງໃຊ້ເວລາປະມານເທົ່າໃດ ແລ້ວຂໍໃຫ້ທຸກຄົນຕິດຕາມຍາວໆໄປເນາະ. ຕອນນີ້ນີ້ມີເຈົ້າຕົວນ້ອຍມານຳ ບໍ່ມີຄົນດູແລມັນ ກໍເລີຍໄດ້ເອົາມານຳທຸກຄົນ. ໂອເຄ ໂອເຄ ແລ້ວເຈີກັນທຸກຄົນ. ໂຈຈາເລີຍ ໂຈຈາເລີຍ ເບິ່ງແມ່ມັນຄຽດ. ໃຫ້ມາ ມາ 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 ມັນຄຽດເນາະ ເຮົາບໍ່ອົມມັນແລ້ວກໍມາ ມາ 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 ໃຫ້ລະ ລະ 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 ເອົາ ເອົາ ບໍ່ວາງລະ ບໍ່ວາງລະ ມາ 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 ຊິໄປປ່າເດີ ໄປເດີ ໄປ ໄປປ່າເດີ ມາ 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 ລະ ລະ ມາ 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 ມາໄວ ມາໄວ ມັນຄິດວ່າເຮົາເອົາມັນມາປ່ອຍປ່າ. ຮະ ລົງມາ. ໂອເຄທຸກຄົນ ຕອນນີ້ເຮົາກໍມາເຖິງບ່ອນທີ່ເຮົາຊິຂຸດມັນປ່າເນາະ. ຄືທີ່ຈິງເຮົາເຫັນໄວ້ແຕ່ມື້ວານເນາະ ແມ່ມາຂຸດແລ້ວນີ້ ເຫັນບໍ່? ແມ່ວ່າມັນຈະມີສີ່ເຄືອ ຄືໄງມາ ນີ້ ນີ້ແຫຼະທຸກຄົນ ນີ້ ເຫັນບໍ່ທຸກຄົນ? ນີ້ ໂອ້ໂຫ ແລ້ວກໍນີ້ ເຫັນບໍ່? ທີ່ແມ່ຂຸດອອກມາ ແຕ່ວ່າຕົວນີ້ບໍ່ເປັນກິນເນາະ ມັນຈະອອກສີເຫຼືອງໆ ບໍ່ແມ່ນບໍ່ເປັນກິນ ຕ້ອງຂຸດໄປຂຸດໄປຈົນກວ່າວ່າຊິເຫັນຕົວອັນຂາວໆນະ ແບບເຫຼືອງໆແບບນີ້ ເຮົາບໍ່ກິນກັນນະ. ນີ້ທຸກຄົນ ນີ້ມັນຈະຄັນເນາະ ເພາະສະນັ້ນຕ້ອງຂຸດເລິກເຂົ້າໄປ ເລິກເຂົ້າໄປ ແຮງເລິກແຮງດີເນາະ ມັນຊິອອກຂາວໆຂຶ້ນນີ້ ເຫັນບໍ່? ໂອ້ ໂອເຄ ຕອນນີ້ເຮືອມາ ຕອນນີ້ເຮົາຊິມາຂຸດກັນ. ນີ້ ທາງນີ້ກໍຈະເປັນສວນ ຈະເປັນໄຮ່ຂອງຊາວບ້ານເຂົາ ເຂົາຊິປູກຢາງພາລາ ແລ້ວກໍເຂົາຖາງເນາະ. ນີ້ ໂອເຄທຸກຄົນ. ເຮົາຊິຂຸດກັນ ນີ້ແຫຼະ ນີ້ເປັນພືດຊະນິດໜຶ່ງທີ່ມີຄວາມສຳຄັນຕໍ່ມວນມະນຸດຊາດ ບໍ່ແມ່ນແຕ່ຊົນເຜົ່າອາຄາແຫຼະເນາະ ເມື່ອກ່ອນເນາະ. ແລ້ວກໍສຳລັບຊົນເຜົ່າອາຄາກໍມີຄວາມສຳຄັນຫຼາຍໆ ເພາະວ່າເມື່ອກ່ອນຈະມີຊ່ວງທີ່ສົງຄາມຝຣັ່ງເສດເຂົ້າມາລ່າອານານິຄົມໃນແຫຼມອິນໂດຈີນບໍເນາະ ຫຼືວ່າຊ່ວງອັນນັ້ນເນາະ ສົງຄາມກາງເມືອງລາວເນາະ ຈັກກະພັດເຂົ້າມານີ້ ໂອ້ ເຂົາແບບເວລາຊິກໍ່ໄຟກໍເຂົາຈະເອົາລະເບີດມາຖິ້ມຫັ້ນນະ. ເພາະສະນັ້ນຕ້ອງໄດ້ຫາເຜືອກຫາມັນຕາມປ່າແບບນີ້ກິນເນາະ ຕາມປູ່ຍ່າເຂົາເລົ່າໃຫ້ຟັງ. ໂອເຄ ວັນນີ້ເຮົາຊິຂຸດກັນ. ນີ້ເຫັນບໍ່ ແຂງແຮງຢູ່ເດີ 60 ຍັງແຈວ. ລົງມາ ລົງມາ. ມັນຢາກກັບບ້ານທຸກຄົນ ມັນບໍ່ລຶ້ງ ເພາະວ່າເຮົາ ອັນນັ້ນເນາະ ແມ່ມັນຕາຍແຕ່ຕອນນ້ອຍໆນະ ເພາະມັນໄດ້ 5 ວັນແລ້ວກໍຕາຍ ແລ້ວກໍເຮົາເອົາມາລ້ຽງ ຈົນລອດມາຮອດມື້ນີ້. ນີ້ ມັນຄິດວ່າມັນເກີດຢູ່ບ້ານນະ ບໍ່ຄິດວ່າຢູ່ປ່າ. ລົງມາໄວ ລົງມາ. ນີ້ຕ້ອງໃຊ້ແຮງງານ ຕ້ອງແບບຂຸດ ຄືເຮົາໄປຂຸດອົ້ນແຫຼະທຸກຄົນ ເຫັນບໍ່? ຄ່ອນຂ້າງເລິກເລີຍ ປ່ຽນກັນ ປ່ຽນກັນຂຸດ. ຕ້ອງໄດ້ໃຊ້ແຮງງານໜ້ອຍໜຶ່ງກວ່າຊິໄດ້ກິນ ເລິກເລີຍແຫຼະ. ນີ້ຄືວິຖີຊີວິດໄລຟ໌ສະໄຕລ໌ຂອງຊົນເຜົ່າອາຂ່າກັນພີ່ນ້ອງ. ຕອນນີ້ເຮົາກໍ ຫຼັງຈາກທີ່ເຮົາໃຊ້ເວລານານກໍຂຸດໄປເລິກພໍສົມຄວນທຸກຄົນ ປະມານແມັດ 2 ແມັດປາຍຄົນ ນີ້ ອູ້ ຄວາມເລິກ ຊິຢາກຮູ້ວ່າມັນເລິກສ່ຳໃດເນາະ ດຽວຊິແທກເບິ່ງເນາະ. ໂອເຄ ຖ້າເບິ່ງຄວາມເລິກຂອງມັນວ່າເຮົາຂຸດໄປໄດ້ສ່ຳໃດທຸກຄົນເບິ່ງເດີ. ເອີ ເກືອບ 3 ແມັດ ໂອ້ ປະມານ 2 ແມັດ 50 2 ແມັດ ປະມານ 2 ແມັດ 80 ທຸກຄົນ. ນີ້ ເຂົ້າມາພີ້ ອາໂລໂລໂລ ສຸດຍອດເລີຍ ສຸດຍອດເລີຍ. ໂອເຄ ໂອເຄ ຕອນນີ້ເຮົາຊິຂຸດມັນອອກມາເນາະ ຄືໂດຍທຳມະດາແລ້ວ ມັນ ສຳລັບມັນຕົວນີ້ເນາະ ເຮົາບໍ່ສາມາດຂຸດ ຍັງ ຕັ້ງແຕ່ເກີດມາຍັງບໍ່ເຄີຍຂຸດສຸດຈັກເທື່ອນະ. ຖ້າມັນສຸດນີ້ສ່ຳນີ້ພຸ້ນແຫຼະເນາະ ມັນໃຫຍ່ເນາະ ແຕ່ວ່າມັນຄ່ອນຂ້າງເລິກເນາະ ແຮງເລິກໄປແຮງໃຫຍ່ອອກ ໃຫຍ່ອອກ ໃຫຍ່ອອກ ສຳລັບມັນຕົວນີ້ເນາະ. ແລ້ວກໍແຕ່ລະປີມັນກໍຈະຕາຍໄປ ແລ້ວກໍມັນມີຫົວມັນຢູ່ແລ້ວນະ ຕາຍແລ້ວກໍມັນກໍຈະອອກມາໃໝ່. ນີ້ຄືຕົວນີ້ກໍມັນເກົ່າຂອງປີກາຍນີ້ ເຫັນບໍ່? ມັນຕາຍໄປແລ້ວກໍຈະອອກມາໃໝ່ແບບນີ້ທຸກຄົນ. ວົງຈອນຊີວິດຂອງມັນກໍໄປໆມາໆຢູ່ນີ້ແຫຼະ ຈົນກວ່າມັນບໍ່ມີວັນຕາຍທຸກຄົນ ຕາຍແລ້ວກໍຂຶ້ນມາໃໝ່ ເພາະວ່າມັນມີຫົວ ຢ່າງທີ່ບອກເນາະ ຢູ່ໃຕ້ດິນມັນມີຫົວມັນອອກມາ. ໂອເຄ ຕອນນີ້ເຮົາຊິຂຸດອອກ. ນີ້ຄືຫົວມັນປາທຸກຄົນ ອາລາໂລ ອູ້ ສຸດຍອດ ອັນນີ້ທັງແມ່ນໝົດເລີຍທຸກຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ ແລ້ວກໍລົງໄປເດີ ລົມໃນທັງສີ່ ຫ້າ ຫົກເສັ້ນນີ້ ມັນຈະໄປຕໍ່ບ່ອນດຽວກັນ ແລ້ວມັນຈະຍາວຢູ່ສ່ຳຂາພຸ້ນແຫຼະທຸກຄົນ ອາໂລໂລໂລ ເນາະ ສຸດຍອດເລີຍ ຫົວມັນ ຫົວມັນປາ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາຊິໃຫ້ແມ່ເປັນຜູ້ເອົາອອກມາ ນີ້ ເພາະວ່າເຂົາຊຳນານກວ່າເຮົາ ໂຄດຫຼາຍພີ່ນ້ອງ ໂອ້. ຖ້າຂຸດລົງໄປອີກ ເລິກໄປອີກໜ້ອຍໜຶ່ງນີ້ ໜ້າຈະໃຫຍ່ສຸດສ່ຳຂາ ເພາະວ່າທັງສາມສີ່ຫົວນີ້ມັນຈະໄປຕໍ່ບ່ອນດຽວກັນໝົດນະທຸກຄົນ. ເຮັດແບບງໍ ເອົາດ້ວນນະ ແມ່ກຳລັງຫັກ ທຸກຄົນ ເອົາລະ ອາລູ ອັນນີ້ບໍ່ແມ່ນວ່າເຄືອໄມ້ ບໍ່ແມ່ນຫັກໄມ້ເດີທຸກຄົນ ມັນຄືຫົວມັນ ອາລູ ປະດົວຊິ ປະດົວຊິ ໄປຊິ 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 ເດີທຸກຄົນ Amazing ໃຫ້ມືມາແທ້ Amazing Amazing ຂອງແທ້ທຸກຄົນ ນີ້ຄືຫົວມັນເດີທຸກຄົນເດີ ຂາວຊົ່ວເລີຍ ບ້າ ສາຍໜຶ່ງ ຫົວໜຶ່ງແລ້ວນີ້ ໂອ້ ປະດຸປະຊິ ຖືກະບາດ ຖືກະ ອີເຈບາດ ອີເຈ ຫ້າມຢ່າ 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 ນີ້. ອົາມາອີກ ນີ້ ຍັງຫຼາຍເສັ້ນຢູ່ທຸກຄົນ ຫຼາຍເສັ້ນຫຼາຍຫົວນັ້ນແຫຼະ. ບໍ່ຮູ້ວ່າຂຸດໄປເລິກອີກປະມານ 1 ແມັດນີ້ ມັນຊິໃຫຍ່ສ່ຳໃດ ຢາກຮູ້ຄືກັນ ແຕ່ວ່າເລິກໂພດລະ. ຫົວທີສອງ ໂອ້ ນີ້ຈະມີເຫັນໄດ້ຄັກຂໍ້ນີ້ ຂຸມເງິນຂຸມທອງຂອງຄົນບູຮານ ຢ່າງທີ່ບອກໄປເມື່ອກີ້. ຄົນປ່າຄົນດອຍແຕ່ກີ້ກິນອັນນີ້ເປັນອາຫານເດີແຕ່ກີ້ ເພາະວ່າອົດເຂົ້າອົດນ້ຳຄືກັນແຕ່ກີ້ນະ. ນີ້ ໂອ້ ສອງຫົວໄດ້ສ່ຳນີ້ທຸກຄົນ ເຫັນບໍ່? ເບິ່ງໄປເບິ່ງມາບໍ່ຕ່າງຫຍັງກັບອັນຮາກຂອງຮາກໄມ້ນະ ແຕ່ວ່າບໍ່ແມ່ນຮາກໄມ້ເດີທຸກຄົນເດີ. ອີກໜຶ່ງ ໂອ້ ໂຕນີ້ມັນກຸດ ເຫັນບໍ່? ໂຕນີ້ກຸດແລ້ວ. ໂຕນີ້ກຸດເນາະ. ໂອ້ ຄວາມມະຫັດສະຈັນຂອງທຳມະຊາດເນາະ ທຳມະຊາດມັນມີ. ໂອ້ ໂອ້ ຈົນກ້ອງຈົນບໍ່ສາມາດໂຟກັສໄດ້ ເພາະວ່າຂາວໂພດ. ໂອ້ ໂທ້ໆໆ ຫຼາຍພິລຶກພິໂລທຸກຄົນນີ້. ຄືຟືນ ພີ່ສາວວ່າເບິ່ງໄປວ່າຄືຟືນ ຄືຮາກໄມ້. ໝໍມາສະບັງເດີ ພີ່ນ້ອງອາຄາເດີ ນີ້ໝໍມາສະບັງ. ຈະມີພາສາອາຄາປົນນະພີ່ນ້ອງ. ໂອ້ ຕົວນີ້ໜ້າຈະໃຫຍ່. ໂອ້ ໂທ້ໆໆ ຈົນເບິ່ງ ໂທ້ໆໆໆ ເຫັນບໍ່? ຄືຮາກໄມ້. ໂອ້ ໂອ້ 10 ໂລມີຢູ່. ອີກອັນໜຶ່ງ. ນີ້ Amazing ຫົວມັນປ່າເດີທຸກຄົນເດີ ບໍ່ແມ່ນຮາກໄມ້. ໂຕນີ້ໃຫຍ່. ນີ້ເຫັນບໍ່? ບໍ່ສັງພະນານາມບໍ່ເຄີຍເຫັນຫຼາຍປານນີ້ ແບບ ຂົມດຽວມີສີ່ຫ້າເຄືອ. ເອົາໄປຕົ້ມກິນເດີທຸກຄົນເດີ ເຜົາກິນກໍໄດ້ ສຸດໆເລີຍ. ໄປເຮັດແມ່ນຫຍັງເກາະ ນ້ຳຫວານກໍໄດ້ ຕົ້ມຫວານນະ ຕົ້ມຫວານ. ອ້ ໂອ້ ກຳລັງໃຫຍ່ ກຳລັງໃຫຍ່ ເອົາເຄື່ອງໄວ້ກ່ອນ ໂອ້ຍ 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 ໂອ້ ຄົນ ໂອເຄ ທຸກຄົນ ເຮົາຊິເອົາຊ່ຳນີ້ກ່ອນ ເພາະວ່າຕອນນີ້ຄ່ອນຂ້າງເລິກໄປແລ້ວ ນີ້ເກືອບ 3 ແມັດແລ້ວ ບໍ່ແມ່ນນີ້ ຄັນພໍດີກຳລັງໃຫຍ່ອອກ ໃຫຍ່ອອກນີ້ ເຫັນບໍ່? ໂອ້ ອາໄລຈະຂະໜາດນີ້ເນາະ ຫຼາຍເກີນ. ທຸກຄົນ ນີ້ຄືຫົວມັນປ່າເດີທຸກຄົນເດີ ບໍ່ແມ່ນເຄືອໄມ້ນີ້ ເຫັນບໍ່? ສຸດຍອດ Amazing ເນາະ ນີ້ຄືຫົວມັນປ່ານີ້ ເຮົາຂຸດມາຈາກຕົວນີ້ແຫຼະ ໂອ້ ສຸດໆໄປເລີຍນີ້ ໂອ້ໂຫ ໂອ້ ສຸດຍອດເລີຍ ໂອເຄ ໂອເຄ ວັນນີ້ໜ້າຈະແບກສາມຄົນພໍດີເລີຍທຸກຄົນ. ໂອເຄ ສຳລັບຄລິບນີ້ກໍເປັນການມາຂຸດມັນປ່າເນາະ ເປັນວິຖີຊີວິດແບບບ້ານໆຂອງຊົນເຜົ່າອາຄາ. ຄັນຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ແລ້ວກໍສຳລັບຜູ້ໃດເຂົ້າມາໃໝ່ເນາະ ຢ່າລືມເນາະ ກົດຕິດຕາມໃຫ້ທາງຊ່ອງອາຄານ້ອຍເນາະ ເພື່ອເປັນກຳລັງໃຈ ແລ້ວກໍເພື່ອບໍ່ໄດ້ພາດເລື່ອງລາວໃໝ່ໆຈາກຊ່ອງອາຄານ້ອຍ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນເນາະ ສະບາຍດີ.